ແຕ່ເກົ່າພໍ່ຕຸ້ຍຄຳໄດ້ລູກ ແນວໃດກໍຢ່າ ຖ້າເຮົາມື້ໃດເຮົາຫາຄົນໄດ້ແລ້ວ ເຮົາຊິມາບອກເຈົ້າອີກ ຄັນເຮົາຫາຜູ້ໄດ້ຜູ້ລ້ຽງໃໝ່ໄດ້. ໄດ້ລູກຈອຍເອົາມາ ຄັນບໍ່ມີຜູ້ລ້ຽງກໍຂາຍເລີຍ ຂາຍເບິດເລີຍ. ໂຕນີ້ພີ່ນ້ອງ ລູກມັນ ລູກໂຕປັນກັນເນາະ. ໂຕນີ້ບໍ່ ຂອງເຈົ້າ ໂຕນີ້ໂຕດຳຢູ່ບໍ່? ໂຕນີ້ແມ່ນໂຕແມ່ນີ້ຂອງເພິ່ນເອົານະພີ່ນ້ອງ ແຕ່ວ່າໂຕໜຶ່ງຫັ້ນ ລູກໂຕໜຶ່ງຫັ້ນ ໂຕນີ້ແມ່ນຍັງຈູງກັນນະພີ່ນ້ອງ ລູກສາມ. ໂອ້ ຍາກອີ່ຫຼີພີ່ນ້ອງ. ໂຕທີ່ຈູງກັນໂຕໜຶ່ງຫັ້ນ ເຈົ້າຊິເອົາເງິນ ເຈົ້າຊິເອົາເທົ່າໃດ? ເອົາໄລ່ເທົ່າໃດ? ເຮົາກໍໄລ່ລາຄາງົວນີ້ ກໍວ່າເຮົາກໍບໍ່ກ້າໃຫ້ສູງຄືກັນ. ເອົາເງິນລ້ານໜຶ່ງນີ້ ໃຫ້ເອົາ ເຮົາເອົາສອງໂຕເລີຍ. ເອີ ສອງໂຕເລີຍ ກັບໂຕນັ້ນ ກັບໂຕນີ້. ສະບາຍດີ ສະບາຍດີຕອນເຊົ້າໆເນາະພີ່ນ້ອງເນາະ. ສະບາຍດີຕອນເຊົ້າໆເນາະ. ມື້ນີ້ບ່າວຜູ້ໄທມາເບິ່ງງົວເນາະພີ່ນ້ອງເນາະ ທີ່ບ່າວຜູ້ໄທໃຫ້ເຂົາເຈົ້າລ້ຽງເນາະພີ່ນ້ອງເນາະ. ແຕ່ວ່າຕອນນີ້ຜູ້ລ້ຽງແມ່ນວ່າຊິສົ່ງຄືນເນາະພີ່ນ້ອງເນາະ ແຕ່ວ່າຍັງບໍ່ຮອດກຳນົດດອກເນາະ ເດືອນ 5 ພຸ້ນລະພີ່ນ້ອງເນາະ ຈັ່ງເບິດກຳນົດຍັງອີກ. ຕອນນີ້ກໍເດືອນ 3 ເດືອນ 4 ເດືອນ 5 ເນາະ ຍັງ 2 ເດືອນພີ່ນ້ອງເອີຍ. ແຕ່ວ່າເພິ່ນວ່າບໍ່ມີບ່ອນລ້ຽງເນາະພີ່ນ້ອງ ເພິ່ນວ່າຊິສົ່ງຄືນເນາະພີ່ນ້ອງ. ແຕ່ວ່າງົວບ່າວຜູ້ໄທໃຫ້ເພິ່ນລ້ຽງນີ້ ລ້ຽງເອົາລູກເນາະພີ່ນ້ອງ ລ້ຽງປັນກັບລູກພີ່ນ້ອງເອີຍ ປັນກັບເຈົ້າຂອງງົວນີ້ລະ ປັນກັບບ່າວຜູ້ໄທນະພີ່ນ້ອງ. ແຕ່ວ່າຕອນນີ້ລູກເກີດ ເພິ່ນລ້ຽງນີ້ເກີດມາສາມໂຕເນາະພີ່ນ້ອງ ແຕ່ວ່າປັນກັນຜູ້ລະໂຕ ແລະໂຕໜຶ່ງແມ່ນຊິໄດ້ຈູງກັນເນາະພີ່ນ້ອງເນາະ. ໂຕໜຶ່ງແມ່ນຈູງກັນ ຫຼືວ່ານຳກັນຫັ້ນແຫຼະເນາະ. ຖ້າຜູ້ໃດມີເງິນ ຫຼືວ່າຜູ້ໃດຢາກໄດ້ງົວ ຜູ້ໃດຢາກໄດ້ເງິນກໍເອົາເງິນໃຫ້ ແລ້ວກໍຜູ້ໜຶ່ງເອົາງົວເນາະ ເອົາສອງໂຕເນາະພີ່ນ້ອງ. ແຕ່ວ່າຕອນນີ້ບ່າວໄທຍັງຊິມາລົມກັບເພິ່ນຢູ່ເນາະ ແຕ່ຕອນນີ້ບ່າວໄທຢູ່ເຮືອນຂອງເພິ່ນນີ້ລະພີ່ນ້ອງເອີຍ. ມັດນຳກັນ ມັດນຳກັນເລີຍ ໃສ່ນຳກັນເລີຍງົວ. ໂຕນີ້ພີ່ນ້ອງ ລູກມັນ ລູກໂຕປັນກັນເນາະ. ໂຕນີ້ບໍ່ ຂອງເຈົ້າ ໂຕນີ້ໂຕດຳຢູ່ບໍ່? ໂຕນີ້ແມ່ນໂຕແມ່ນີ້ຂອງເພິ່ນເອົານະພີ່ນ້ອງ ແຕ່ວ່າໂຕໜຶ່ງຫັ້ນ ລູກໂຕໜຶ່ງຫັ້ນ ໂຕນີ້ແມ່ນຍັງຈູງກັນນະພີ່ນ້ອງ ຍັງຈູງກັນນະພີ່ນ້ອງ. ນີ້ງົວເຂົາເຈົ້າສອງໂຕ ສາມໂຕ. ໂຕໃດຂອງເຈົ້າ? ໂຕນີ້ບໍ່? ໂຕແມ່ນີ້ບໍ່ເຈົ້າ? ເອີ ໃຫຍ່ຢູ່ໂຕນີ້ ໂຕນີ້ມັນນ້ອຍອີ່ຫຼີໂຕນີ້ ຈ່ອຍ ໂອ້ ຈ່ອຍງົວ. ເປັນໃດເນາະ? ຈ່ອຍໆເດ້. ໂຕນີ້ນະຈູງກັນ ໂຕນີ້. ຂ້ອຍເອົາແມ່ຂາວຫັ້ນ ລູກແມ່ຂາວຫັ້ນຂ້ອຍເອົາ. ເຈົ້າເອົາລູກແມ່ດຳນ້ອຍນີ້ ແມ່ຊື່ນີ້ ໂຕແມ່ນີ້. ຈະເຮັດແນວໃດ ບໍ່ມີຜູ້ລ້ຽງໃຫ້ເຮົາອີກແລ້ວ. ເຈົ້າຊິເອົາເງິນບໍ່ ລູກໂຕນັ້ນ ເຈົ້າຊິເອົາເງິນບໍ່? ເອົາເງິນ. ຮະ? ເອົາເງິນ. ເຈົ້າຊິເອົາເງິນອີກ? ຂ້ອຍຫາເອົາ ຕົວນີ້ຈະເດືອນ 5 ເນາະ. ບັດເຈົ້າຊິເອົາອອກມາແລ້ວ ຈະເຮັດໄດ້ ຊິມັດເອົາລູກມັນ ບັດເຮົາເອົາເມືອງົວນະ. ມັດແລ້ວໃຫ້ມັນຢູ່ນຳຈຸນີ້ແຫຼະ ຢູ່ນຳງົວກ່ອນ ມັນກິນຫຍ້າແຫ້ງແລ້ວບໍ່ຕາຍດອກ. ງົວ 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 ໂອ້. ຈົກບ່າວໄທຊິໄດ້ເອົາເມືອຄືນນະງົວພີ່ນ້ອງ ຍັງບໍ່ຮູ້ນະ. ຊິຕົກລົງກັນແບບໃດ? ຍັງບໍ່ຮອດກຳນົດ ແຕ່ເຮົາ ຍັງບໍ່ຮອດກຳນົດ ແຕ່ວ່າ ຍັງບໍ່ຮອດກຳນົດຕອນນັ້ນ ແຕ່ເຮົາຫາຜູ້ອັນນັ້ນກ່ອນ ເຮົາຫາຜູ້ລ້ຽງໃຫ້ເຮົາກ່ອນ. ຫາກໍຫາໄວ້. ບໍ່ມີຫຍ້າບໍ່ ມັນຈ່ອຍນີ້? ບໍ່ມີຫຍ້ານີ້ ແຕ່ມັນໄດ້ລູກແນ່ ປ່ອຍ ແຕ່ວ່າງົວໂຕນີ້ກໍຈ່ອຍ ມັນໄດ້ລູກຈ່ອຍງົວ ປະກະເດືອນ 6 ບໍ່ໄດ້ຕຸ້ຍ ເດືອນ 6 ເດືອນ 6 ມັນມີຫຍ້າຕຸ້ຍ ທີ່ນັ້ນກໍຫາແຕ່ມາກໍຈ່ອຍໝົດຕຸ້ຍ ຖ້າບໍ່ໄດ້ລູກ. ໂອ້ ຈ່ອຍເລີຍພີ່ນ້ອງ. ບໍ່ໄດ້ລູກຕຸ້ຍໝົດ ໄດ້ລູກເບິ່ງລູກມັນກິນນົມກໍຈ່ອຍ. ໂຕນີ້ແຮງຈ່ອຍພີ່ນ້ອງ ແມ່ ໂຕນີ້ເຖົ້ານະ. ບໍ່ໄດ້ ສອງສາມ ສອງລູກໄດ້ນີ້ ງົວນີ້ ງົວຊື້ ງົວມັນ ແຕ່ມັນກິນບໍ່ອີ່ມ ກິນຫຍັງມັນຈ່ອຍ. ແຕ່ວ່າບ່າວໄທຊິໄດ້ເອົາເມືອຄືນພີ່ນ້ອງ ງົວກໍໄດ້ ແຕ່ວ່າບ່າວໄທຫາຜູ້ລ້ຽງໃໝ່ກ່ອນພີ່ນ້ອງ ບໍ່ຮູ້ວ່າຊິລ້ຽງຕໍ່ ຫຼືວ່າບາງທີກໍຊິຂາຍເບິດລະ ບາງທີກໍຊິໄດ້ຂາຍເບິດນະ ມັນຍາກເລີຍ ມັນຍາກວ່າລ້ຽງ ບໍ່ມີໃຜລ້ຽງໃຫ້ບ່າວໄທພີ່ນ້ອງເອີຍ ບາງທີກໍບ່າວໄທກໍຊິໄດ້ຂາຍເບິດລະພີ່ນ້ອງ ຂາຍອອກເບິດ ບາງທີກໍມັນຍາກ ເອົາເມືອກະຢູ່ນາກະບໍ່ມີໃຜລ້ຽງເນາະ ມັນເຂົາເຮັດສວນ ເຮັດຮົ້ວເຮັດສວນເບິດ ກະຍາກ. ເຂົາດຳນາ ກ່ຽວຊິລ້ຽງຮອດປີໜ້າ ຮອດຫຼາຍປີ 2-3 ປີ ເຈົ້າຊິສົ່ງ ເຈົ້າຊິສົ່ງລາຊິໄດ້ກັບຄືນ. ມີເດັກນ້ອຍເຂົາບໍ່ຢາກລ້ຽງ. ພໍ່ວັນ ພໍ່ວັນລາວບໍ່ລ້ຽງດອກ ພໍ່ວັນ. ບໍ່ຖາມບໍ່ ດຽວລາວບໍ່ລ້ຽງ ບາງທີເຮົາຊິໄປຖາມເບິ່ງ ເອົາພຸ້ນລະ ໂທ ພໍ່ສອນຈຸຊຸມ. ພໍ່ສອນ. ມັນຫຼາຍແລ້ວງົວນີ້ ມັນຊິລ້ຽງເດ້ ງົວເຂົາເຈົ້າສາມໂຕ. ງົວນີ້ກໍລ້ຽງປີນີ້ປີໜ້າ. ງົວເຂົາເຈົ້າສາມໂຕ ເຮັດ ງົວບ່າວໄທຫົກໂຕ ລູກສາມ ໂອ້ ຍາກອີ່ຫຼີພີ່ນ້ອງ. ແຕ່ວ່າໂຕທີ່ຈູງກັນໂຕໜຶ່ງຫັ້ນ ເຈົ້າຊິເອົາເງິນ ເຈົ້າຊິເອົາເທົ່າໃດ ເອົາໄລ່ເທົ່ານັ້ນ ລາວກໍໄລ່ລາຄາງົວນີ້ ກໍວ່າເຮົາກໍບໍ່ກ້າໃຫ້ສູງຄືກັນ ຄັນເຈົ້າກ້າໃຫ້ສູງ ເຮົາກໍຊິເອົາເງິນແຫຼະ ເຈົ້າລາຄາສູງ ຄັນວ່າເຈົ້າວ່າເອົາເງິນຫຼາຍ ເຮົາກໍບໍ່ກ້າເອົາຊື້ຄືກັນ ເຮົາກໍບໍ່ກ້າໃຫ້ ຄັນວ່າເຈົ້າເອົາຫຼາຍ ເຮົາກໍ ເຮົາຈະເອົາງົວ ເອົາເງິນ ລ້ານຫ້າ ຈະເອົາງົວ ຮະ ໄດ້ດອກລ້ານຫ້າ ງົວນ້ອຍໆ ໄລ່ສ່ຳນັ້ນ ໄລ່ ແຕ່ວ່າໄລ່ກໍປັນກັນອີກ ເຮົາໄດ້ມາຫານກັນອີກແລ້ວ ແມ່ນບໍ່? ສົມມຸດວ່າເຮົາໄລ່ງົວ ລາຄາງົວນີ້ ສົມມຸດວ່າ ຕົວຢ່າງວ່າ 4-5 ລ້ານບໍ່ 4 ລ້ານ ກໍເຮົາກໍປັນກັນອີກ ເງິນ 2 ລ້ານ ແລ້ວມາແບ່ງກັນອີກ ແມ່ນລະວະ? ສ່ຳນັ້ນ ແມ່ນລະວະ? ບໍ່ແມ່ນວ່າໃຫ້ເຈົ້າເບິດ ບໍ່ແມ່ນ ແລ້ວກໍຫຼຸບເຮົາອີກບັດນີ້ ແມ່ນບໍ່ພໍ່ວັນ? ແມ່ນບໍ່ພໍ່ວຽງ? ເຈົ້າໃຫ້ເຮົາລ້ານໜຶ່ງພໍ. ຮະ? ເຈົ້າໃຫ້ເຮົາລ້ານໜຶ່ງ. ເຈົ້າລ້ານໜຶ່ງ. ດຽວລ້ຽງກໍບໍ່ໄດ້ໄປ. ໃຫ້ເຈົ້າລ້ານໜຶ່ງ ແລ້ວກໍໃຫ້ເຮົາງົວ. ໃຫ້ເຈົ້າເອົາ ເບິດເລີຍເນາະ. ໂອ້ ແຕ່ວ່າເຮົາເອົາເງິນລ້ານໜຶ່ງນີ້ ໃຫ້ເອົາ ເຮົາເອົາສອງໂຕເລີຍ. ສອງໂຕເລີຍ ກັບໂຕນັ້ນ ກັບໂຕນີ້ ໂຕນັ້ນ ເຈົ້າໂຕໜຶ່ງ ເຈົ້າໂຕໜຶ່ງ. ເອົາໂຕໜຶ່ງກັບໂຕແມ່ຫັ້ນ ເຈົ້າເປັນສອງໂຕເລີຍ. ໂອ້ ພີ່ນ້ອງ ຍາກ ຍາກ. ບໍ່ໄດ້ຍາກແລ້ວ ເຈົ້າໃຫ້ ພີ່ນ້ອງ ແຕ່ວ່າເພິ່ນຢາກໄດ້ເງິນອີກໜ້ອຍ ແຕ່ວ່າງົວໂຕທີ່ຈູງກັນນີ້ເນາະ ໂຕນຳກັນນີ້ ໂຕນີ້ ເພິ່ນຈະໄດ້ເງິນລ້ານໜຶ່ງນຳບ່າວຜູ້ໄທ ໄລ່ລາຄາງົວໃສ່ເນາະ ແລ້ວກໍມາປັນກັນ ແຕ່ວ່າເພິ່ນຈະໄດ້ລ້ານໜຶ່ງ. ກັບບ່າວຜູ້ໄທເອົາສອງໂຕເລີຍໂຕນີ້. ໂຕນີ້ແມ່ນບ່າວປັນກັນແລ້ວນະ ໂຕນີ້ ກັບໂຕນີ້ເປັນຂອງເຈົ້າຂອງລ້ຽງງົວນະ ຂອງເພິ່ນນະ. ເພິ່ນເອົາລູກໂຕນີ້ນະພີ່ນ້ອງ ເພິ່ນເອົາລູກໂຕນີ້ ແຕ່ວ່າບ່າວຜູ້ໄທນີ້ເອົາໂຕນີ້ພີ່ນ້ອງ. ແຕ່ວ່າໂຕທີ່ຈູງກັນແມ່ນໂຕນີ້ພີ່ນ້ອງ. ແຕ່ວ່າຊິໄດ້ມາ ເພິ່ນວ່າບໍ່ຢາກໄດ້ງົວ ເພິ່ນວ່າເພິ່ນຢາກໄດ້ເງິນຕອນນີ້ ກໍຊິໄດ້ເອົາເງິນໃຫ້ເພິ່ນນະພີ່ນ້ອງ. ເຈົ້ານີ້ ລູກມັນຍັງສີ່ໂຕນີ້ ມັນຍັງມັນອອກແຄ່ນີ້ຄືເກົ່າແຫຼະ ມັນບໍ່ໄດ້ອອກ. ງົວມີແຕ່ສາມແມ່. ເພິ່ນບໍ່ເອົາເງິນກໍຈັກເສຍ ຊິວ່າຈັ່ງໃດ. ໂອ້ ຈັກຊິຮູ້ ຈັກຊິໄດ້ລ້ຽງຕໍ່ ຫຼືຈັກຊິໄດ້ຂາຍນີ້. ກໍສອນມັນລ້ຽງນະ ກໍຈະໃຫ້ລ້ຽງ. ບາງທີລ້ຽງແລ້ວມັນນີ້ແຫຼະ ລ້ຽງແລ້ວມັນຈ່ອຍນີ້ກໍອົກຄືກັນ ບາງທີກໍຊິໄດ້ຂາຍໝົດເລີຍນະ ຂາຍອອກເບິດ ບາງທີມັນຍາກ. ບໍ່ ກໍລ້ຽງໃຫ້ມັນຕຸ້ຍໆກ່ອນ ຊິໄດ້ຂາຍອອກ. ເຈົ້າກໍລ້ຽງຕຸ້ຍໆອີກ ໃຫ້ລ້ຽງອີ່ມໂຕນີ້. ຈະໄປລ້ຽງເທົ່າໃດນີ້ ຢູ່ນາ? ຢູ່ນານີ້ແຫຼະ ເຂົາຍັງດຳນາ ນາກໍໃຫຍ່ຢູ່ນະ ພີ່ນ້ອງ. ຍາກອີ່ຫຼີ ໄດ້ເອົາກັບເອົາເມືອເພິ່ນລ້ຽງປະມານ 2 ປີນີ້ເພິ່ນຈະລ້ຽງເນາະ 2 ປີນີ້ລະເພິ່ນລ້ຽງພຸ້ນ 2 ປີນີ້ພຸ້ນ ແຕ່ວ່າປັນກັນລູກ. ມັນຍາກ ຈ້ອຍ ຢູ່ກັນງົວຄືກັນ. ບໍ່ມີຫຍ້ານະ ຕົວນີ້ຄືລ້ຽງແຕ່ບ້ານນີ້ຊິບໍ່ມີໄດ້ດອກ ລ້ຽງ ບໍ່ໄດ້ ບໍ່ລ້ຽງ ຢູ່ໄປຊິລ້ຽງໄດ້. ພີ່ນ້ອງ ຕົກລົງກັນຄືວ່າລ້ານໜຶ່ງ. ຕຸ້ຍດອກ ຕົວນີ້ເດືອນ 6 ຕົວນີ້ຕຸ້ຍ ເງິນມັນລົດ ແຕ່ເກົ່າກໍຕຸ້ຍ ຄັນໄດ້ລູກ ແນວໃດກໍຢ່າ ຖ້າເຮົາມື້ໃດເຮົາຫາຄົນໄດ້ແລ້ວ ເຮົາຊິມາບອກເຈົ້າອີກ ຕອນເຮົາຫາຜູ້ໄດ້ຜູ້ລ້ຽງໃໝ່ໄດ້. ໄດ້ລູກເຈາະເອົາມາ ຄັນບໍ່ມີຜູ້ລ້ຽງກໍຂາຍເລີຍ ຂາຍເບິດເລີຍ ເນຍ. ຂາຍເອົາລາຄາຕະກີ້ເນາະ ນະ ເຂົາອ່ອຍ ບໍ່ມີລາຄາແລ້ວມັນຈ່ອຍ. ເອົາໄທຂາຍອອກແລ້ວສອງເຖິກ ສອງໂຕນະພີ່ນ້ອງ ປິ່ນສອງເຖິກ ຍ້ອນວ່າມັນຈ່ອຍຫຼາຍນະພີ່ນ້ອງ. ຕົວນີ້ລະຄ້າຍໆແນ່ ຕຸ້ຍໆແນ່ ງົວຊື່ ຕົວນີ້ງົວຊື່ຍັງບໍ່ໄດ້ລູກ ຕົວນີ້ ບໍ່ໄດ້ ຕາຍລູກມັນ ໄດ້ຕົວນີ້ ຕົວນັ້ນງົວຊື່ ຕົວດຳຕົວນັ້ນເນາະ ດຳຕົວນັ້ນຊື່ໆເນາະ. ນັ້ນແຫຼະລູກມັນ ລູກມັນບໍ່ນະ? ຜູ້ໃດໄປລ້ຽງມັນນີ້? ສົມພອນບໍ່ໄປລ້ຽງມັນ? ສົມພອນຊິໄປລ້ຽງ. ຖ້າໝໍນັ້ນປ່ອຍງົວມັນກໍລ້ຽງນຳກັນກໍຄືໜ້ອຍ. ຍາກ ໂອ້ ແຕ່ວ່າບ່າວໄທຊິຕົກລົງໃຫ້ເພິ່ນເງິນລ້ານໜຶ່ງ ແລ້ວກະບ່າວໄທເອົາງົວໂຕໜຶ່ງພີ່ນ້ອງ. ຍາກເນາະ ງົວກໍງົວຈ່ອຍ. ເຂົາວຽງໄປໃສ ເຂົາວຽງ? ເຮັດຫຍັງກົນມັນ? ເສຍແລ້ວປູກໃໝ່. ຊິເສຍຫຍ້າຫະ? ເສຍຫຍ້າໃຫ້ຫະ? ເສຍແລ້ວປູກ ປັກປູກເລີຍ. ມີເງິນດຸດປຸກເຮືອນເລີຍ ດຸດໄດ້ສອງບ່ອນ ດຸດແລ້ວ ສອງບ່ອນ ເຮີ້ຍ ເອົາດຸດໄດ້ ແບບໃຫ້ ຂາຍົກນີ້ຈັກຊິໄດ້ສ່ຳໃດ ໂອ້ຍ ຫົວໃຈຈ່ອຍ ເປັນໝົດນີ້ເທົ່າໃດ ເປັນຈະຂາຍ ຍັງບໍ່ຮູ້ແຫຼະ ຍັງບໍ່ຮູ້ ກ່ອນຫາຜູ້ລ້ຽງກ່ອນ ຄັນບໍ່ມີຜູ້ລ້ຽງກະຈັ່ງຂາຍ ບໍ່ມີຜູ້ລ້ຽງ. ຍາກເອົາເລີຍ ໂອ້ ໂຕທັບນີ້ງາມ ໂຕທັບ ໂຕແມ່ ລູກແມ່. ໂອ້ ແມ່ນັ້ນແຮງນ້ອຍໆ ແມ່ໂຕນັ້ນ ແມ່ດຳຊື່ແຮງນ້ອຍໆ ຈ່ອຍ. ເບິ່ງ ຟັງເບິ່ງມື້ອື່ນເດີ ຄັນວ່າເຮົາວ່າໄດ້ກະ ຄັນວ່າເຮົາວ່າ ເຮົາມາແວ່ອີກ ເອົາເງິນໃຫ້ເຈົ້າ ເອົາເງິນໃຫ້ເຈົ້າ. ມື້ນີ້ເຮົາບໍ່ໄດ້ຖືເງິນມາເດ້ ລ້ານໜຶ່ງແລ້ວ 5 ແສນ ແລ້ວກໍຕຣັບອີກເຕີຍ ຫວານມາແລ້ວ ຕາລະ ຟັງເບິ່ງ ສ່ຳເຈົ້າເວົ້າຫັ້ນ ລະລ້ານໜຶ່ງຊິຫຼາຍຫຍັງ ເຮົາກໍຊ່ວຍເຈົ້າແລ້ວ ເຮົາຊ່ວຍແລ້ວ ສະລ້ານໜຶ່ງ ເງິນຊຸມື້ນີ້ ຈະວ່າເງິນລ້ຽງເປັນ ມື້ອື່ນເຮົາຈະເນາະ ເງິນ ບ່າວໄທຊິເອົາເງິນໃຫ້ເພິ່ນ ແລ້ວກະບ່າວໄທຊິເອົາງົວພີ່ນ້ອງເອີຍເນາະ ເພິ່ນບໍ່ເອົາງົວໂຕໜຶ່ງເນາະ ເພິ່ນເອົາແຕ່ໂຕດຽວ ລູກມັນປັນລູກເນາະ ແຕ່ວ່າບ່າວໄທກະຈັກຊິ ເພິ່ນບໍ່ລ້ຽງແລ້ວ ຈັກເພິ່ນຊິເອົາໄປທາງໃດພີ່ນ້ອງເອີຍ ຈັກຊັ້ນບ່າວໄທກະຊິໄດ້ຂາຍອອກເບິດແຫຼະ ບາງທີກະໄດ້ເນາະ ຄັນບໍ່ມີຜູ້ລ້ຽງພີ່ນ້ອງ ເພາະວ່າຊ່ວງນີ້ ດຽວນີ້ມັນ ເຂົາເຈົ້າເຮັດສວນ ເຮັດຮົ້ວເຮັດສວນເບິດພີ່ນ້ອງ ມັນບໍ່ມີບ່ອນລ້ຽງເນາະ ບໍ່ມີບ່ອນລ້ຽງ ແລ້ວກະງົວຈ່ອຍຊ່ວງນີ້ເນາະ ຈ່ອຍເບິດໃຜກະໄດ້ ແຕ່ວ່າມັນຍາກບ່ອນລ້ຽງພີ່ນ້ອງ ບ່າວໄທຊິເອົາກັບກະມາເຮືອນກະບໍ່ມີໃຜລ້ຽງພີ່ນ້ອງ ກະບ່າວໄທກະບາງທີກະຊິໄດ້ຂາຍເນາະ ຖ້າວ່າບໍ່ມີຜູ້ລ້ຽງໃຫ້ເນາະ. ນ້ອງເຈົ້າມາຢູ່ນຳເຈົ້າບໍ່ ນ້ອງເຈົ້າ? ທ່ຽວແລ້ວ ຢູ່ຫັ້ນຢູ່ນີ້ແດ່. ຮະ? ທ່ຽວ. ມັນທ່ຽວຢູ່ໃສ? ທ່ຽວເຮືອນໃຜເຮືອນມັນນະ? ເຮືອນຢູ່ບ້ານພຸ້ນແດ່ ຢູ່ນີ້ແດ່. ເອົ້າ ມັນໄປເລື້ອຍໆ. ມັນຄົນບໍ່ປົກກະຕິເນາະມັນເນາະ. ມັນບໍ່ສະບາຍ ມັນຢາກເສຍສະໝອງ. ຄືວ່າໄປໆມາໆຢູ່ ເສຍສະໝອງ ຮຽນເກັ່ງລະ. ມັນເປັນຫຍັງຕະກີ້? ເປັນ ຕອນຢູ່ທະຫານ ຢູ່ຊາຍແດນພຸ້ນແຫຼະ ມັນເປັນ ຢູ່ທະຫານຊາຍແດນ. ບໍ່ແມ່ນຖືກຂອງບໍ່? ນີ້ມັນເອີ້ນວ່າກິນເຂົ້າກັນນະ. ພາສາອັງກິດ ພາສາຫວຽດ ຮູ້ໝົດ. ບໍ່ຢ້ານດອກ ພາສາອັງກິດ ຂຽນໃຫ້ມັນໄດ້. ງົວເຂົາເຈົ້າສອງໂຕ ສາມໂຕນີ້ ເຈົ້າອັນນັ້ນລ້ຽງຄືນບໍ່? ເຈົ້າລ້ຽງອີກ? ລ້ຽງປີນີ້ແຫຼະ. ນ້ຳຖ້ວມຊົງ ແລ້ວກໍຮອດ ບໍ່ມີບ່ອນລ້ຽງ. ບໍ່ມີບ່ອນລ້ຽງຍາກ. ບໍ່ ຄັນມີຄົນລ້ຽງກໍໄປລ້ຽງມັນໄກໆກໍໄດ້ຢູ່ ແຕ່ວ່າມັນ ເຮົາບໍ່ມີຄົນເວລາໄປລ້ຽງຫັ້ນ ຂ້ອຍເບິ່ງ ເຮັດສວນເຮັດຫຍັງແດ່. ເຈົ້າຢາກເຮັດຮົ້ວເຮັດສວນອີກ. ຍາກເດ້ພີ່ນ້ອງ ໂອ້ ຢາກໄດ້ສັດກໍຍາກ ບໍ່ມີຜູ້ລ້ຽງເນາະ. ເບິ່ງງົວລືມ ປ່ອຍປະທ່ຽວແລ້ວ ສອງສາມໂຕແລ້ວ ໂຕແມ່ ລະປ່ອຍບໍ່? ລະປ່ອຍປະຢູ່ສວນເລີຍ? ປ່ອຍປະຢູ່ສວນ ສວນວິກຮະ? ສວນວິກ. ໂອ້ ບໍ່ໄດ້ດອກ ປ່ອຍ ມັນແມ່ນງົວດອກແບບນັ້ນ ປ່ອຍປານນັ້ນ ເຂົາຍິງກິນຖືກແຮ້ວເຂົາກໍມີ ເຂົ້າຮົ້ວເຂົ້າສວນເຂົາ ເຂົາຍິງແລ້ວນະ ເສຍລ້າໆແລ້ວ ບໍ່ລ້ຽງກໍຢ່າກັນແບບນັ້ນ. ພໍແລ້ວ. ຄັນປ່ອຍມີຮົ້ວມີສວນນະ ປ່ອຍໄດ້ຢູ່. ທຳບໍ່ໄດ້ນະງົວ. ຍັງຫຼາຍບໍ່ງົວເພິ່ນ? ຫຼາຍ 30-40 ໂຕ. ໂອ້ ຮອດ 30-40 ພຸ້ນ 40 ຄືວ່າປ່ອຍປະເນາະ. ປ່ອຍປະ. ພີ່ນ້ອງ ຫຼັງຈາກຕົກລົງກັນເນາະພີ່ນ້ອງເນາະ ວ່າປັນງົວຜູ້ລະໂຕ ແລະໂຕໜຶ່ງແມ່ນເພິ່ນຢາກໄດ້ເງິນນຳບ່າວຜູ້ໄທເນາະ ແລະໃຫ້ບ່າວຜູ້ໄທເອົາສອງໂຕເລີຍເນາະພີ່ນ້ອງ. ກະດຽວມື້ອື່ນບ່າວຜູ້ໄທກະຊິໄດ້ເອົາເງິນມາໃຫ້ເພິ່ນເນາະ. ຍາກພີ່ນ້ອງ ເພິ່ນບໍ່ລ້ຽງເລີຍເນາະ. ກະປັນກັນລູກເນາະ ປັນກັນລູກ ແລ້ວກະບ່າວໄທກໍຊິໄດ້ເອົາງົວກັບເດ້ພີ່ນ້ອງເນາະ. ຫາຜູ້ລ້ຽງໃໝ່ກ່ອນພີ່ນ້ອງ ຍັງບໍ່ມີຜູ້ລ້ຽງເນາະ. ຫາໄດ້ຜູ້ລ້ຽງກະບ່າວໄທກໍຊິໄດ້ເອົາກັບເດ້ງົວພີ່ນ້ອງ. ຍາກເນາະ ບາງທີກໍຊິໄດ້ຂາຍເບິດເດ້ພີ່ນ້ອງເອີຍເນາະ. ຍັງບໍ່ຮູ້ເນາະ ມັນບໍ່ມີບ່ອນລ້ຽງພີ່ນ້ອງ. ບໍ່ຕິເຂົາເຈົ້າດອກພີ່ນ້ອງ. ບ່າວໄທກໍຍັງຫ່ວງງົວແດ່ ເບິ່ງງົວກໍຈ່ອຍເນາະ. ຈ່ອຍຫຼາຍໆ ພີ່ນ້ອງ ຈ່ອຍ. ເພິ່ນມາລ້ຽງນີ້ກໍໄດ້ລູກສາມໂຕເນາະພີ່ນ້ອງ ກໍແບ່ງກັນເນາະ. ຄລິບນີ້ກໍຊິບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ກໍມີແຕ່ມາຕົກລົງກັບເພິ່ນ ແລ້ວກໍຕາມນັ້ນແຫຼະພີ່ນ້ອງເອີຍ ຕາມທີ່ໄດ້ລົມກັນນັ້ນແຫຼະພີ່ນ້ອງ. ກໍບ່າວໄທກໍຊິໄດ້ກັບກ່ອນພີ່ນ້ອງເອີຍ ກັບເຮືອນກ່ອນພີ່ນ້ອງ. ຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງເດີເນາະ. ຂອບໃຈຫຼາຍເນາະພີ່ນ້ອງ. ເຈີກັນຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວໄທກໍຊິຂໍປິດຄລິບເລີຍເນາະພີ່ນ້ອງເນາະ.